ໂອເຄ. ມາຊື້ໂສ້ໄປໃສ່ກັນເດີ ຊື້ໂສ້ໄປໃສ່ລົດຈັກດຽວນີ້ ເປັນລະດູຝົນແລ້ວ ແລ້ວກໍທາງມັນມື່ນເດ້ ຊື້ໂສ້ໄປໃສ່. ໂອເຄ ດຽວຈະໃສ່ໃຫ້ເບິ່ງ. ເອົາໂຕນີ້ມາ ໂສ້ໂຕນີ້ຕາມໃຈເດີ ຖ້າວ່າພີ່ນ້ອງມັກສັ້ນກໍພີ່ນ້ອງຕັດເອົາ ແຕ່ວ່າອັນນີ້ເຂົາເຮັດມາຍາວເພື່ອໃຫ້ບາງຄົນທີ່ມັກຍາວ. ໂອເຄ ເອົາໄປໃສ່ກັນເລີຍ. ອັນນີ້ໃສ່ໃຫ້ສູງໆເລີຍກໍໄດ້ ແບບນີ້ເລີຍ. ຫຼັງຈາກໃສ່ແບບນີ້ແລ້ວ ມັນຍັງບໍ່ທັນແໜ້ນເທື່ອ ແລ້ວກໍເຮົາໃສ່ກະແຈໂຕນີ້ ມາເບິ່ງນີ້ ນີ້ ມາໃສ່ບ່ອນນີ້ ແລ້ວກໍດຶງແບບນີ້. ໂອເຄ ດຶງແບບນີ້ ດຶງບ່ອນນີ້ແລ້ວ ແລ້ວກໍໄປບ່ອນນີ້ຕື່ມ ໃສ່ບ່ອນນີ້ ແລ້ວກໍດຶງແບບນີ້. ຖ້າພີ່ນ້ອງມັກບໍ່ແໜ້ນຫຼາຍກໍດຶງເທົ່ານີ້ກໍພໍແລ້ວ ເທົ່ານີ້ກໍແໜ້ນແລ້ວ. ແລ້ວໂຕນີ້ຖ້າມັນຍາວ ຖ້າພີ່ນ້ອງມັກສັ້ນ ພີ່ນ້ອງມັກສັ້ນກໍຕັດມັນອອກ. ໂຕນີ້ຍັງບໍ່ແໜ້ນເທື່ອກໍດຶງໂຕນີ້ ດຶງແລ້ວ ດຶງໂຕນີ້. ໂອເຄ ດຽວນີ້ແໜ້ນແລ້ວ ແໜ້ນພໍແລ້ວດຽວນີ້. ແລ້ວກໍໂຕນີ້ ຖ້າລໍ້ລົດມັນສັ້ນກໍຕັດໂຕນີ້ອອກ ປະແຕ່ໂຕນີ້ກໍ